ກັບຍຸ້ມອີກເທື່ອໜຶ່ງເນາະ. ມື້ນີ້ຊິມາສອນເຮັດໄຟສຸກເສີນເນາະ ຫຼືວ່າໄຟຂໍທາງ ໃນປະເທດເພື່ອນບ້ານເຮົາ ເຂົາຊິເອີ້ນວ່າໄຟຜ່າໝາກເນາະ. ຂັ້ນຕອນກະບໍ່ຍາກເນາະ ອາດຈະຍາກສຳລັບຄົນທີ່ບໍ່ຮູ້ຫຍັງເລີຍເນາະ. ກໍຄືໝ່ອງນີ້ເນາະ ມັນຈະເປັນໝ່ອງບ່ອນຄວບຄຸມໄຟ ແກຫຍັງຕ່າງໆເນາະ. ເວລາແກະອອກມາແລ້ວເນາະ ມັນກໍຊິປະມານນີ້ແຫຼະ. ນີ້ ເວລາແກະອອກມາ ຂອງເອັມສະແລດໂດຍສະເພາະເດີ ສະເພາະຂອງເອັມສະແລດເນາະ. ໂຕນີ້ແມ່ນເອີ້ນວ່າກົງຕັກໄຟລ້ຽວເນາະ ລ້ຽວຊ້າຍລ້ຽວຂວາຫັ້ນແຫຼະ ໂຕນີ້ນະ. ເພາະວ່າໄຟສຸກເສີນນີ້ມັນຊິມີແຕ່ສະເພາະພວກບິກໄບເນາະ. ສຳລັບລົດທີ່ຮອງໆລົງມາອາດຈະບໍ່ມີໄຟສຸກເສີນ ແຕ່ວ່າມັນຊິມີແຕ່ໄຟລ້ຽວເນາະ ໄຟລ້ຽວ ລ້ຽວຊ້າຍລ້ຽວຂວາປົກກະຕິເນາະ. ມັນຈະບໍ່ມີໄຟຂໍທາງແບບລຸກທັງສອງຂ້າງນະ ໄຟລ້ຽວລຸກສອງຂ້າງ. ແຕ່ມື້ນີ້ຍຸ້ມຊິມາສອນເຮັດວິທີເຮັດໄຟສຸກເສີນເນາະ ຫຼືວ່າໄຟຂໍທາງຫັ້ນແຫຼະ. ກໍຄືເຮົາຊິ ຖ້າໃຜຢູ່ໃນເມືອງແດ່ເນາະ ອາດຈະເຂົ້າໄປຊື້ສະວິກແບບນີ້ ຄືຍຸ້ມຊື້ນີ້ ສະວິກມັນມີເຂົ້າເນາະ ມັນຈະມີເຂົ້າໜຶ່ງເນາະ ເຂົ້າເສັ້ນກາງເນາະ ເຂົ້າໜຶ່ງອອກສອງເນາະ. ຄັນສະວິກປິດເປີດທຳມະດາມັນຊິບໍ່ໄດ້ເນາະ ຄືໂຕນີ້ເນາະ ສະວິກເຮັດໄຟສຸກເສີນໂດຍສະເພາະ. ເຂົ້າສາຍດຳເນາະ ເຫັນບໍ່ ເຂົ້າສາຍດຳ ແລ້ວກໍມາອອກສີເຫຼືອງກັບສີຟ້າເນາະ ເຂົ້າໜຶ່ງອອກສອງ. ແລ້ວເຮົາຊິມາຈອດເນາະ ມາຈອດຂະໜານ ມາຈອດຂະໜານໃສ່ກັບສາມເສັ້ນຕົວເດີມຂອງມັນນີ້ເນາະ. ນີ້ ຈອດຂະໜານໃສ່ກັນເລີຍ. ແຕ່ວ່າຖ້າເຮົາຈອດຂະໜານແລ້ວເນາະ ໄຟມັນຊິບໍ່ກະພິບ ໄຟຊິຄ້າງເລີຍເນາະ. ສາເຫດກໍຄືວ່າດີເລທີ່ມາກັບລົດຫັ້ນນະ ຂອງເອັມສະແລດມັນຊິຢູ່ທາງຫຼັງນີ້ເນາະ. ຕົວນີ້ເປັນດີເລໄຟລ້ຽວເຂົາເອີ້ນເນາະ. ດີເລມາກັບມັນນີ້ນະ ມັນຊິຂັບໄຟສີ່ດອກບໍ່ໄດ້ເນາະ. ສະນັ້ນເຮົາຕ້ອງປ່ຽນດີເລນຳ ຖ້າໃຜຊິເຮັດໄຟຜ່າໝາກເນາະ ຫຼືໄຟສຸກເສີນນະ ຕ້ອງປ່ຽນດີເລຕົວນີ້ນຳ ເພາະວ່າໄຟຕົວນີ້ມັນຂັບໄດ້ແຕ່ສອງດອກເນາະ ເບື້ອງຊ້າຍກໍສອງ ເບື້ອງຂວາກໍສອງ. ມັນຊິຂັບໄຟສີ່ດອກພ້ອມກັນນີ້ບໍ່ໄດ້ ນອກຈາກວ່າເຈົ້າຊິໄປປ່ຽນດອກເດີມນີ້ນະ ໃຫ້ເປັນ LED ເບິດເນາະ ກຳລັງໄຟມັນຈຶ່ງຫຼຸດລົງມາ ມັນຈຶ່ງຂັບໄດ້ໂຕນີ້. ຖ້າເຈົ້າບໍ່ຢາກປ່ຽນດອກ LED ຄືຂ້ອຍນະ ບໍ່ມັກດອກ LED ນະ ກໍເລີຍໄດ້ປ່ຽນຕົວນີ້ເນາະ ເຂົາເອີ້ນວ່າດີເລໄຟລ້ຽວເນາະ. ໄປຫາຊື້ແຖວຮ້ານແຕ່ງອາດຈະມີເນາະ ຕົວທີ່ປັບຄວາມໄວໄດ້ກໍໄດ້. ຕົວນີ້ ດຽວຍຸ້ມຊິມາປ່ຽນໃຫ້ເບິ່ງ. ນີ້ ແລ້ວແລ້ວເນາະ. ເຮົາຊິຕໍ່ຂະໜານຕົວນີ້ເດ້ ເຫັນບໍ່? ຈອດຄລິກຂວາໃສ່ຂະໜານເລີຍເນາະ. ນີ້ ເຫັນບໍ່? ແບບນີ້ເນາະ. ຕົວນີ້ກໍຈະເປັນປຸ່ມກົດເນາະ ໄຟຂໍທາງ ຫຼືໄຟສຸກເສີນເນາະ. ໃນກໍລະນີນີ້ ຖ້າເຮົາເຮັດແລ້ວແລ້ວເນາະ ຖ້າປົກກະຕິເນາະ ໄຟປົກກະຕິມັນກໍຈະເປັນປະມານນີ້ເນາະ. ຊ້າຍກໍຊ້າຍເລີຍເນາະ ຂວາ ຂວາກໍເປັນຂວາເລີຍເນາະ. ຕົວນີ້ຄືດີເລຕົວເກົ່າເນາະ. ເວລາເຮົາກົດໄຟສຸກເສີນ ມັນຊິເກີດອາການໄຟບໍ່ຮຸ່ງເນາະ ແລະຈະມີສຽງໄຟບໍ່ແພ້ຫັ້ນນະ. ນີ້ ຟັງສຽງບໍ່? ນີ້ ຕົວນີ້ເປັນດີເລຕົວເກົ່າເນາະ. ໄຟກໍຊິບໍ່ຮຸ່ງ ເອີ້ນວ່າມັນຂັບບໍ່ແພ້ເນາະ. ດີເລຕົວເດີມຂັບບໍ່ແພ້ ມັນຈະເກີດອາການຄ້າງແບບນີ້ເນາະ. ນີ້ ສະນັ້ນເຮົາຕ້ອງປ່ຽນດີເລໃໝ່. ກະໄດ້ປ່ຽນດີເລໃໝ່ແລ້ວເນາະ ໄປຊື້ດີເລມາກີ້ນີ້. ອັນນີ້ແມ່ນດີເລໃໝ່. ມັນກະຊິບໍ່ມີອາການໄຟຕາຄ້າງແລ້ວເນາະ. ຄລິບນີ້ກະມີເທົ່ານີ້ແຫຼະ. ດຽວຈະເຮັດອີ່ຫຍັງອີກ ແມ່ນຕິດຕາມທາງ ຢູທູບຂ້ອຍແດ່ເດີ.